ກາບທັກທາຍສະບາຍດີໝົດທຸກຄົນ ສະບາຍດີຕອນແລງໆນະ. ຄືເກົ່າແຫຼະ ມື້ນີ້ທຸກຄົນ ມີໂອກາດຕອນແລງໆ ມາຫາຢູ່ຫາກິນ ຄືມາຈອບຍິງນົກ ນົກນ້ອຍ ກິນໝາກຄອມເນາະ. ເຮົາຂຶ້ນມາກໍຄິດວ່າມັນຊິບໍ່ເຂົ້າ ມາກໍເຫັນນົກເຂົ້າ ເຮົາກໍໄດ້ຍິງໄປສີ່ຫ້າແຕ້ມເນາະ ພໍໄດ້ປີ້ງລະ ແຕ່ບໍ່ທັນໄດ້ຖ່າຍໃຫ້ທຸກຄົນເບິ່ງ. ທີນີ້ກໍຖືວ່ານັ່ງຖ້ານົກ ນົກຈະເຂົ້າຕໍ່ຫຼືບໍ່ເຂົ້າບໍ່ເນາະ. ນີ້ ດຽວນົກເຮົາໄດ້ມາສອງສາມໂຕລະ. ນີ້ ອັນນີ້ແມ່ນແຕ້ມທີ່ເຮົາຂຶ້ນມາລະເຫັນມັນເຂົ້າຢູ່ເນາະ ກໍເລີຍພໍມີແຕ້ມ ສອງ ສີ່ ຫົກແຕ້ມ. ມື້ນີ້ມາແມ່ນບໍ່ແຫ້ວເດີທຸກຄົນ ພໍໄດ້ປີ້ງ. ໄປຕິດຕາມເບິ່ງນຳກັນວ່າຊິໄດ້ຍິງບໍ່. ບັດນີ້ຊິໃສ່ສະໂຄບໃຫ້ທຸກຄົນເບິ່ງ. ມາກັບ M4 ຄືເກົ່າທຸກຄົນ. ນີ້ກົກມັນເປັນກົກໝາກຄອມນະທຸກຄົນ ໝາກຄອມກຳລັງເລີ່ມສຸກ. ເຮົານຳມາແຕ່ເຊົ້າ ມີເວລາມາແຕ່ເຊົ້ານີ້ ນົກໜ້າຈະເຂົ້າຫຼາຍຢູ່. ເຮົາຊິຖ້າຍິງນົກ ແລ້ວກໍຈະລອງເຝົ້າເບິ່ງເນາະ ເຝົ້າຕໍ່ ບາງທີໂຕຮອກເຂົ້າ. ເອົາ ຕິດຕາມເບິ່ງນຳກັນ ລຸ້ນໄປນຳກັນທຸກຄົນ ວ່າເຮົາຈະມີແຕ້ມຕື່ມບໍ່. ໄປກ່ອນ ໄປກ່ອນທຸກຄົນ. ໄປ ເຮົາຊິໄປເກັບ ເຮົາຍິງຕົກສອງແຕ້ມເນາະ ດຽວເຮົາຊິໄປເກັບ. ບາດທີສາມມັນບໍ່ຖືກທຸກຄົນ ມັນຈັກຖືກບໍ່ຖືກ ບໍ່ເຫັນດີເດ້ເນາະ ກໍຕາມເບິ່ງຄືຈະບໍ່ຖືກ. ແລ້ວເຮົາຊິໄປຊອກເບິ່ງວ່າມັນຕົກບໍ່ຫຼືບໍ່ຕົກ ເພາະວ່າເຮົາຍ້າຍມາຍິງຢູ່ເທິງຫັ້ນ ເມື່ອກີ້ມັນບໍ່ເຫັນດີເນາະວ່າມັນຕົກ. ຄັນຍິງຢູ່ບ່ອນນີ້ນີ້ ເຫັນມັນຕົກດີ. ໄປ ໄປເກັບນຳກັນ. ນີ້ທຸກຄົນ ໜຶ່ງໂຕ. ອີກໂຕທີສອງຕົກຫຼຸມນີ້. ໂອ້ ເຫັນລະ ມັນຕົກຢູ່ເທິງ. ສອງໂຕ. ລືມໃສ່ລູກ. ເມື່ອກີ້ເຮົາໄປເກັບມັນ ເຫັນແຕ່ຂົນມັນທຸກຄົນ ຮຽບຮ້ອຍ ແມງກະຈ້ອນກິນ ໄປແລ້ວເຫັນແຕ່ຂົນມັນ ວ່ານີ້ມັນລົກໄໝ້ລະ. ເຮົາຍິງ ເຮົາປະໄວ້ປະມານ 10 ປາຍນາທີນີ້ແຫຼະ ລົງໄປ ແມງຈ້ອນຈັດການຮຽບຮ້ອຍ ເຫັນແຕ່ຂົນມັນ. ໄປຕິດຕາມເບິ່ງໂຕໃໝ່. ຖືວ່າກໍຄ່ຳແລ້ວ ເຮົາຕິດສະໂຄບມັນບໍ່ເຫັນລະ ແຕ່ເຮົາຍັງຊິເຝົ້າຮອກອີກໜ້ອຍໜຶ່ງກ່ອນ ບາງທີຮອກເຂົ້າທຸກຄົນ. ເຮົາໃສ່ສະໂຄບມັນບໍ່ເຫັນລະເນາະ. ເອົາ ຖ້າເບິ່ງນຳກັນ. ຄ່ຳລະເນາະ ກໍພໍມີແຕ້ມຢູ່. ຖ້າຮອກ ຮອກບໍ່ເຂົ້າ ນັ່ງຖ້າຈົນຄ່ຳເນາະ ກໍຄືຮອກບໍ່ເຂົ້າ. ແລ້ວຕອນແລງໆເມື່ອກີ້ນີ້ ເຮົາໄດ້ນົກອີກໂຕໜຶ່ງ ກໍຄືນົກແຊວເນາະ. ມາ ເຮົາມາລວມແຕ້ມເບິ່ງນຳກັນ ໜຶ່ງແຕ້ມ ສອງ ສາມ ສີ່ ມັນກະເຫຼັ້ນເນາະ ຫ້າ ຫົກ ເຈັດ ແປດໂຕ ແປດໂຕ ເກົ້າໂຕ. ເອີ ຖືວ່າການຫາເລາະຫາກິນເຮົາມື້ນີ້ກໍພໍມີແຕ້ມເນາະ ເກົ້າໂຕ ກໍຖືວ່າໝານຢູ່ ພໍກຸ້ມປີ້ງຕອນແລງເນາະ. ເອົາ ຖືວ່າການຫາເລາະຫາກິນຍາມແລງໆຂອງເຮົາ ມີເວລາເຮົາກໍຢາດເວລາອອກມາເນາະ ກໍພໍໄດ້ປີ້ງໄດ້ຈີ່. ເອົາ ຖືວ່າການຊອກຢູ່ຫາກິນເຮົາກໍຊິໄດ້ປະໄວ້ສ່ຳນີ້ກ່ອນນະ ປະໄວ້ມື້ໜ້າຄ່ອຍພໍ້ກັນໃໝ່. ແລ້ວວິດີໂອນີ້ກໍຈະໄດ້ຢຸດໄວ້ສ່ຳນີ້ກ່ອນເນາະ ແລ້ວມື້ໜ້າຄ່ອຍພໍ້ກັນໃໝ່. ເອົາ ທ້າຍນີ້ກໍຂໍຂອບໃຈຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມນະ. ເອົາ ຂໍຂອບໃຈເດີ້.